ຕາດີເງິນຄັກເດ້. ບໍ່ຢາກເຫັນປານໃດພີ່ນ້ອງ ເພາະວ່າມັນສະທ້ອນແສງ. ຄັນມັນບໍ່ສະທ້ອນແສງມັນຈະແຈ້ງຢູ່ ແຕ່ວ່າເບິ່ງໂດຍຕາ ມື້ໃດມາຮອດ ມື້ອື່ນບໍ່? ເອີ ມື້ອື່ນຮອດແລ້ວກໍ ໂອເຄ ໂອເຄ ແຕ່ວ່າມື້ອື່ນຊັ້ນ. ໂດຍ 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 ໂດຍ. ເອີຍ ບ່າວຕູນກໍເວົ້າກັບໄປກັບມາຢູ່ພີ່ນ້ອງເອີຍ. ໂທນຳ ປາດຊະ ນີ້ ໂອ້ຍ ບໍ່ກ້າຍ່າງໄປພຸ້ນ ຢູ່ນີ້ແຫຼະ. ນີ້ ມາພີ່ນ້ອງເອີຍ ເປີດພາບມາຕອນແລງໆ ພີ່ນ້ອງເອີຍ. ມາພົບມາພໍ້ຊ່ວງຕອນແລງເດີພີ່ນ້ອງເດີ. ຕອນນີ້ຮູ້ສຶກວ່າເປັນຮູບເປັນຮ່າງແລ້ວພີ່ນ້ອງ. ໂອ້ໂທ້ ນີ້ ເປັນຮູບເປັນຮ່າງແລ້ວເດີພີ່ນ້ອງເດີ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ສຳລັບ EP ນີ້ກະບໍ່ໄດ້ມີຫຍັງຫຼາຍພີ່ນ້ອງ ມາອັບເດດເບິ່ງຊ່ວງແລງວ່າທາງທີມງານໄດ້ເຮັດຮອດໃສແລ້ວ ແລ້ວກະໄດ້ເຮັດຫຍັງແດ່ພີ່ນ້ອງ. ກະຮູ້ສຶກວ່າ ນີ້ ໄປຖ່າຍເພິ່ນພີ່ນ້ອງໄດ້ເບິ່ງ ປາດໂທ້ ເປັນຮູບເປັນຮ່າງແລ້ວພີ່ນ້ອງ. ເກືອບວ່າຕັດຫຼັງຄາເຮືອນໃຫຍ່ ເກືອບວ່າ 99.9% ແລ້ວ. ກໍບໍ່ຮອດ ປະມານ 95% ເພາະວ່າຍັງຕິດອັນເພດານອີກ ບໍ່ແມ່ນ ຕິດອັນປານລົມພີ່ນ້ອງ. ຍັງຕິດປານລົມ ຖ້າຕິດປານລົມແລ້ວ ແລ້ວກໍບ່າວຕູນຈະໄປສັ່ງອັນນັ້ນເລີຍ. ດຽວມື້ອື່ນນີ້ກໍຊິບໍ່ໄດ້ເຮັດ ມື້ອື່ນນີ້ທາງທີມງານເພິ່ນຈະພັກຜ່ອນ ມື້ອື່ນວັນເສົາວັນທິດເພິ່ນຈະໄປເຮັດວຽກຄອບຄົວ ມີແຕ່ວັນຈັນຫາວັນສຸກເພິ່ນຈະມາຊ່ອຍ. ແລ້ວກະບ່າວຕູນລໍຖ້າທາງອັນພະນັກງານມາສົ່ງອັນໄມ້ ເມື່ອກີ້ໄດ້ສັ່ງແລ້ວ ອັນ ໄດ້ສັ່ງໄມ້ເຊີລາ ເພາະວ່າຊິແອ້ມເທິງເລີຍ ໄມ້ເຊີລາ ນັອດ ເພິ່ນຍັງບໍ່ມາບາດນີ້ພີ່ນ້ອງເອີຍ. ນີ້ ຕອນນີ້ກໍເວລາປະມານ ໂອ້ ຕາເວັນຊິຕົກດິນແລ້ວພີ່ນ້ອງເອີຍ. ນີ້ ປາດໂທ້ ຄັນແລ້ວນີ້ຈັກແນວໃດ ຮູບຮ່າງໜ້າຕາພີ່ນ້ອງເອີຍ ແຕ່ບ່າວຕູນເຊື່ອວ່າບໍ່ຄືໃຜແນ່ນອນ. ສະເພາະຢູ່ບ້ານບ່າວຕູນນີ້ ບໍ່ຄືຂອງຜູ້ໃດແນ່ນອນ. ກະຫຼາຍຄົນເຮັດເຮືອນໂມເດີນ ແຕ່ກະບໍ່ໄດ້ຄືກັນເດ້ພີ່ນ້ອງ. ມັນຂຶ້ນກັບວ່າຂະໜາດ ແລະ ການຕົບແຕ່ງແນວໃດພີ່ນ້ອງເອີຍ. ນີ້ ປາດໂທ້ ກະວ່າຊິແລ້ວແລ້ວ. ປາດໂທ້ ສີມືນ້ອງບອງພີ່ນ້ອງເອີຍ. ນ້ອງບອງໄດ້ມາເຮັດອັນນີ້ ນີ້ ເພິ່ນມາເຮັດໄວ້ເພື່ອປູກຜັກບົ່ວຫອມ ຜັກຫອມນີ້ລະ. ນີ້ ອັນນີ້ຢູ່ທາງຫຼັງພີ່ນ້ອງເອີຍ. ບ່າວຕູນຖ່າຍໃຫ້ເບິ່ງທາງຫຼັງ ທາງຫຼັງກໍຈະປະມານນີ້ ທາງຫຼັງ ເພິ່ນ ປະມານນີ້. ສຳລັບວ່າໂຄງສ້າງຫຼັງຄາເຮືອນໃຫຍ່ເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ຍັງແຕ່ຕິດແຕ່ປານລົມ ຄາດວ່າວັນຈັນຊິມານີ້ ກໍຈະໄດ້ປະກອບເປັນຫຼັງຄາເຮືອນຄົວອີກ. ແລ້ວກໍອີກຫຼາຍຢ່າງພີ່ນ້ອງ ກໍຕິດຕາມເບິ່ງນຳກັນວ່າໄດ້ເຮັດຫຍັງແດ່. ກະຍັງຫຼາຍຢ່າງພີ່ນ້ອງ ສຳລັບອັນຊ່ວງເທິງ ກໍຈະມີເພດານນອກກໍມີ. ເພດານນອກນີ້ບ່າວຕູນຈະໃຫ້ອັນທາງອ້າຍນ້ອງເພິ່ນຕິດເອງເລີຍ. ມີແຕ່ເພດານໃນກໍລໍເບິ່ງ ລໍຕິດຕາມນຳກັນວ່າອ້າຍນ້ອງເພິ່ນຕິດໄດ້ບໍ່. ຄັນຕິດໄດ້ກໍໃຫ້ອ້າຍນ້ອງຕິດເລີຍ ກໍເພື່ອເປັນການປະຢັດເງິນປະຢັດຄຳ. ຖ້າຈ້າງຊ່າງ ໂອ້ ຈ້າງຊ່າງນີ້ບໍ່ຮູ້ວ່າເທົ່າໃດຫັ້ນນີ້ ສະເພາະໃນ. ແຕ່ບ່າວຕູນຄາດວ່າບໍ່ເກີນ 50 60 ເພດານໃນ ບໍ່ເປັນຫຍັງພີ່ນ້ອງເອີຍ ກະຢາກໃຫ້ມັນງາມກະເກັບເງິນ ເກັບເງິນແລ້ວກະຈ້າງຊ່າງຄັກໆ ບາດນີ້. ແຕ່ວ່າສ່ຳຄືຫຼັງຄານີ້ ຕອນແລກບ່າວຕູນກໍວ່າຊິຈ້າງຊ່າງໄດ໋ ແຕ່ວ່າອ້າຍນ້ອງເພິ່ນກໍເຮັດໄດ້ຄືກັນ. ທີ່ວ່າຊິຈ້າງຊ່າງກໍຍ້ອນວ່າບ່າວຕູນເກງໃຈ ເພາະວ່າຊ່ວງນີ້ກໍເປັນຊ່ວງເຂົ້າລະດູການເຮັດວຽກເຮັດສວນແລ້ວ ກໍຄືນີ້ແຫຼະ ເສຍຫຍ້າຈັ່ງຊີ້ພີ່ນ້ອງນີ້ ເສຍຫຍ້າກາແຟນີ້. ຊິຖ່າຍທຸກມຸມເລີຍ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ນີ້ກໍເບື້ອງນີ້ພີ່ນ້ອງ ເບື້ອງນີ້. ສຳລັບເຮືອນຄົວນີ້ພີ່ນ້ອງເນາະ ສຳລັບເຮືອນຄົວນີ້ແມ່ນຕາມແຜນບ່າວຕູນ ກໍລົມກັນກັບນ້ອງບອງຮຽບຮ້ອຍແລ້ວ ວ່າຊິເຮັດອອກມານອກເຮືອນຄົວນ້ອຍໆ ພີ່ນ້ອງ ຢູ່ນອກນີ້ແຫຼະ ເຮືອນຄົວນ້ອຍໆ ກໍຄືເພາະວ່າທາງບ້ານເຮົານີ້ມັກຈະໃຊ້ໄຟແບບຟືນນີ້ນະ ແບບໄມ້ ເອົາໄມ້ມາເຮັດຟືນ. ແນ່ນອນວ່າມັນ ຄັນດັງໄຟມັນຈະຄວັນ ຄັນເປັນຄວັນແລ້ວເຮົາຈະໃຊ້ເຮັດຢູ່ນອກ ເພາະວ່າຄັນເຮັດຢູ່ໃນແລ້ວມັນຈະເປື້ອນ ເຮືອນໃນມັນເປື້ອນ ເພາະວ່າຄວັນມັນເຂົ້າໄປໃນ. ສະເພາະຢູ່ໃນຫັ້ນກະເປັນ ເອີ້ນວ່າເຮືອນຄົວຄືກັນ ແຕ່ເຮືອນຄົວແບບວ່າລະບົບໃຊ້ໄຟຢູ່ໃນ ລະບົບໃຊ້ໄຟ ໃຊ້ແກັສໃຊ້ຫຍັງຢູ່ໃນ ແລ້ວກະມີຫ້ອງນ້ຳເລີຍ. ນີ້ແຫຼະ ຢູ່ບ່ອນນີ້ແຫຼະ ຕາມນັ້ນ ຕາມທີ່ເຮົາຄາດໄວ້ເດ້ພີ່ນ້ອງ ບໍ່ແມ່ນວ່າມີແລ້ວກໍບໍ່ມີ ເລື່ອງມີບໍ່ມີຍັງບໍ່ທັນມີ ແຕ່ກໍເຮັດເທື່ອລະໜ້ອຍເທື່ອລະເລັກເອົາ ຄ່ອຍເປັນຄ່ອຍໄປ. ສາມສາແລ້ວອັນນີ້ກໍພຸ້ນແຫຼະພີ່ນ້ອງເອີຍ ລູກບ່າວຕູນກັບນ້ອງບອງກໍເກີດກ່ອນນະ ພໍດີນ້ອງເພິ່ນຖ້າຢູ່ດີມີແຮງ ຖ້ານ້ອງເພິ່ນໄດ້ມີວາສະໜາໄດ້ລືມຕາມາເບິ່ງໂລກ ກະໄດ້ມານີ້ເລີຍພີ່ນ້ອງ. ນີ້ຄືຈັ່ງຊີ້ກະຍັງແຕ່ຕິດປານລົມມານີ້ໄປພຸ້ນ ຈະເປັນລົມ. ຫຼັງຄາຈະເປັນຫຼັງຄາຊ້ອນເດີພີ່ນ້ອງເດີ ຖ້າຜູ້ໃດຍັງບໍ່ທັນໄດ້ຮູ້ເນາະ ດຽວບ່າວຕູນຊິພາໄປເບິ່ງ. ນີ້ ມີຫຼັງຄາລຸ່ມ ຫຼັງຄາເທິງ. ຍັງແຕ່ເບື້ອງນີ້ບໍ່ທັນໄດ້ໃສ່ເຫຼັກ ກໍຄືຂອບພີ່ນ້ອງ ຂອບທີ່ຈະຕິດປານລົມ ຍັງແຕ່ເບື້ອງນີ້ ຖ້າເບື້ອງນີ້ແລ້ວກໍຈະໄດ້ຕິດປານລົມເລີຍ. ນີ້ ຄັນຢູ່ໃກ້ນີ້ໃຫຍ່ເດ້ພີ່ນ້ອງ ເຮືອນນີ້ໃຫຍ່ ບັດອອກມາຈັ່ງຊີ້ກໍບໍ່ໄດ້ໃຫຍ່ນ້ອຍ ຈັກແນວໃດ ສາຍຕາບ່າວຕູນກໍໄດ້ ນີ້. ນີ້ ກຳລັງຈອດຂອບຢູ່ພີ່ນ້ອງ. ບໍ່ຢາກເຫັນປານໃດພີ່ນ້ອງ ເພາະວ່າມັນສະທ້ອນແສງ ຄັນມັນບໍ່ສະທ້ອນແສງມັນຈະແຈ້ງຢູ່ ແຕ່ວ່າເບິ່ງດ້ວຍຕາເປົ່າຈັ່ງຊີ້ກະເຫັນຢູ່ ໃນໂທລະສັບມັນຈະເຫຼື້ອມແດ່. ນີ້ ທາງນີ້ກໍລຽບຮ້ອຍ ພຸ້ນໄປພຸ້ນໄປ ລຽບຮ້ອຍແລ້ວ ຍັງແຕ່ຕິດ ຍັງແຕ່ຕິດອັນປານລົມ. ໂອເຄ ບາດນີ້ ນີ້ ທາງນີ້ກະຍື່ນອັນໄມ້ ຫຼືວ່າເຫຼັກ ມາຊ່ອຍກັນພີ່ນ້ອງ. ອັນນີ້ແມ່ນອາວ ເອີຍ ນ້າບ່າວ ພີ່ນ້ອງ ນ້າບ່າວ ນ້ອງຊາຍ ນ້ອງຊາຍຂອງແມ່ພຸ້ນ ແມ່ນັ່ງຢູ່ພຸ້ນ ນ້ອງຊາຍຂອງແມ່ນີ້ ເພິ່ນກໍມາຊ່ອຍກັນ. ອັນນີ້ຄົນບ້ານໜອງບອງ ພີ່ນ້ອງເອີຍ ມາແລ້ວແຕ່ປະຕູ ນີ້ ໄທບ້ານໜອງບອງ ມາແຕ່ສວນ. ທາງນີ້ກຳລັງເຮັດອັນກະດິງ ກະດິງຄວາຍ ນີ້ໆ ປາດໂທ້ ອັນນີ້ຄືຊ້າງໃຫຍ່ ຊ້າງໃຫຍ່ສຸດເລີຍ ນີ້ແຫຼະຊ້າງໃຫຍ່ສຸດ. ໂອ້ໂທ້ ເຮັດກະດິງຄວາຍ ນ້ອງຊາຍພີ່ນ້ອງ ອັນນີ້ຄືນ້ອງຊາຍຂອງບ່າວຕູນ. ອັນນີ້ມັນກຳລັງຈະຕໍ່ອັນນັ້ນນະ ຕໍ່ເຫຼັກພີ່ນ້ອງເອີຍ ນີ້ ດຽວບ່າວຕູນຊິຖ່າຍໃກ້ໆ ຕໍ່ເຫຼັກເຮັດຄອບ ນີ້ ອັນນີ້ ໄປພຸ້ນ ນີ້. ອາໂລ ສະບາຍດີ. ສະບາຍດີ. ໂດຍ ອັນ ເຄື່ອງທີ່ເຮົາສັ່ງມາຮອດແລ້ວບໍ່ເດ? ເຄື່ອງຍັງນະ ຂ້ອຍຢູ່ໂຮງງານນະ ໂຮງງານເຮົາຕິດຢູ່ໄຟແດງແໝ. ແມ່ນໆໆ ເຮົາຜູ້ໄປເອົາເຄື່ອງມື້ເຊົ້ານີ້ນະ ຜູ້ມາສົ່ງຢູ່ຫ້ວຍດຳຫັ້ນນະ. ເອົາສົ່ງແລ້ວນະ. ຍັງ ສັ່ງເອົາລົດສິງ ເອີຍ ບໍ່ແມ່ນ ສັ່ງໄມ້ເຊີລາ. ໄມ້ເຊີລາບໍ່? ໄມ້ເຊີລາຍັງບໍ່ທັນມານະ. ໂອ້ ຍັງບໍ່ທັນມາບໍ່? ມື້ໃດມາຮອດ ມື້ອື່ນບໍ່? ມື້ອື່ນຮອດແລ້ວກໍໂທ. ໂອເຄ ໂອເຄ ແຕ່ວ່າມື້ອື່ນຊັ້ນ. ໂດຍ ໂດຍ. ໂອ້ຍ ບ່າວຕູນກໍເວົ້າກັບໄປກັບມາຢູ່ພີ່ນ້ອງເອີຍ. ໂທນຳໄມ້ເຊີລາພີ່ນ້ອງ ໄມ້ເຊີລາກັບນັອດ ແຕ່ວ່າປານນີ້ເພິ່ນຍັງບໍ່ທັນມາເທື່ອ ຍັງບໍ່ທັນຮອດ. ເມື່ອກີ້ປານນັ້ນວ່າຮອດແລ້ວ ໂອ້ຍເນາະ. ກໍບໍ່ເປັນຫຍັງພີ່ນ້ອງ ເພາະວ່າມື້ອື່ນກໍທາງທີມງານບໍ່ໄດ້ເຮັດ ມື້ອື່ນ ດຽວມື້ຮື ມື້ອື່ນ ມື້ຮື ບ່າວຕູນຊິໄປຊື້ມາໄວ້ ເພາະວ່າວັນຈັນໄດ້ມາສືບຕໍ່ພີ່ນ້ອງເອີຍ. ໂຕະເນາະ ພີ່ນ້ອງເນາະ. ມັນກະເບື້ອງກະໄປເຕືອ ພໍດີຄ່ຳພີ່ນ້ອງເອີຍ ທາງຜູ້ທີ່ຈະມາສົ່ງຫັ້ນກໍບໍ່ໄດ້ມາຊ້ຳ. ຊາວບ້ານກໍກຳລັງມາແຕ່ໄຮ່ແຕ່ສວນ. ນີ້ ປາດໂທ້ ເປັນຮູບເປັນຮ່າງແລ້ວບາດນີ້ພີ່ນ້ອງເອີຍ. ນີ້ ໃຫ້ນ້ອງຊາຍໄປຊື້ນ້ຳພີ່ນ້ອງ ວ່າຊິໄດ້ພັກຜ່ອນແລ້ວ ໃຫ້ນ້ອງຊາຍໄປຊື້ນ້ຳ. ເບິ່ງທຸກມຸມເລີຍພີ່ນ້ອງ ເຮືອນບ່າວຕູນ ນີ້ ແບບນີ້. ເພື່ອພໍ່ແມ່ພີ່ນ້ອງຢາກຄອມເມັນບ່ອນໃດ ສາມາດຄອມເມັນໄດ້ພີ່ນ້ອງເນາະ. ນີ້ ອັນນີ້ກໍກຳລັງຈະຕິດຂອບໜ້າ ຫຼັງຈາກຕິດຂອບໜ້າແລ້ວກໍຕິດຂອບຂ້າງ ຫຼັງຄາເທິງນີ້ ໂຕທີມງານກຳລັງເຮັດຫັ້ນ. ຊາວບ້ານກໍກຳລັງເດີນທາງກັບແຕ່ໄຮ່ພີ່ນ້ອງເອີຍ ເດີນທາງກັບແຕ່ໄຮ່ແຕ່ສວນພຸ້ນລະ. ໂຈ້ ນີ້ ກຳລັງເດີນທາງເມືອ ກໍຖືວ່າຄ່ຳ ອາກາດ ບັນຍາກາດຍາມແລງພີ່ນ້ອງເອີຍ. ນີ້ ນີ້ເຮືອນບ່າວຕູນ ບັນຍາກາດຍາມແລງເດີພີ່ນ້ອງເດີ. ທຳລາຍຈິດໃຈລັດ ທຳລາຍຈິດໃຈ. ປະຊາຊົນນະ. ອ້າວ ແລ້ວກະເມື່ອຍພັກຜ່ອນເດີ. ມັນດອກກາໃຫ້ຕັດ ມັນດອກກາໃຫ້. ເປັນດອກເລີຍ. ແຕ່ວ່າເບື້ອງນີ້ນີ້ບໍ່ໄດ້ໃສ່ຂອບ ບັດມຸງເພິ່ນລະຈັ່ງໃສ່ພີ່ນ້ອງ ເພາະວ່າຄັນຕັດກ່ອນຢ້ານບໍ່ຖືກກັນ ເວລາມາໃສ່ສັງກະສີ ຫຼືວ່າອາລູຊິງ. ຍັງອີກໜຶ່ງຈຸດ. ທູບຢູ່ໃສ? ທູບ ໂດຍ ທູບ ເນັກໆ ເກົ້າກັບລະບານນະ. ມັນກໍ ປາດ ຂຶ້ນມຸມສູງພີ່ນ້ອງນີ້ ມຸມສູງ ໂອ້ ວິວທິວທັດບໍ່ທຳມະດາ ນີ້ວິວສູງ. ປາດໂທ້ ນີ້ ໂອ້ຍ ບໍ່ກ້າຍ່າງໄປພຸ້ນ ຢູ່ນີ້ແຫຼະ. ນີ້ ທາງພຸ້ນນີ້ ສີດສະເປພີ່ນ້ອງ ບ່ອນໃດຈອດແລ້ວກໍສີດເລີຍ ສີດເລີຍ ແກະສະລິມ ຫຼືວ່າແກະຂະໝຽງ. ນີ້ ໂທ້ ພີ່ນ້ອງເອີຍ ນີ້ ປາ ຢູ່ຈຸດສູງເລີຍນີ້ ກະ ນີ້ ຕຸບໆເລີຍ ບໍ່ຕີງບໍ່ສັ່ນພີ່ນ້ອງ. ກໍຄືຕອນແລກໆນີ້ຍັງສັ່ນຢູ່ເດ້ ຍັງຕີງຢູ່ເສົານີ້ ເພາະວ່າສູງ ແຕ່ວ່າດຽວນີ້ນີ້ ເພາະວ່າມັນຈັບກັນແລ້ວ ມັນບໍ່ຕີງແລ້ວບາດນີ້ ຄັກ ນີ້ ແຕ່ວ່າລຽບຮ້ອຍພີ່ນ້ອງ ມີແຕ່ມື້ອື່ນ ມື້ອື່ນນີ້ຄືຊິບໍ່ໄດ້ເຮັດ ມື້ອື່ນ ມື້ວັນຈັນພີ່ນ້ອງ ພົບກັນມື້ວັນຈັນ ເຈີກັນມື້ວັນຈັນ. ມື້ອື່ນບ່າວຕູນກໍຊິໄດ້ເດີນທາງກັບທີມງານ ແຕ່ວ່າມື້ນີ້ເພາະວ່າເບິ່ງທາງທີມງານນີ້ເຮັດ ກໍເລີຍບໍ່ໄດ້ໄປນຳ. ບ່າວຕູນຕ້ອງໄດ້ຄຸມເດ້ ຕ້ອງໄດ້ເບິ່ງ ເພາະວ່າຫຍັງ ເພາະວ່າ ອັນນ່າ ເວົ້າເລື່ອງຂະໜາດ ຫຼືວ່າຄວາມສູງ ຫຼືວ່າຈັ່ງໃດ ບ່າວຕູນມັກແບບໃດ ສ່ຳໃດ ທີມງານມັກຈະຖາມວ່າມັກແບບໃດ ມັກສ່ຳໃດ ຕູນກໍບອກສ່ຳນີ້ສ່ຳນັ້ນ. ແຕ່ວ່າແບບເປັນຫຍັງ ບ່າວຕູນໃຫ້ທີມງານເບິ່ງລຽບຮ້ອຍແລ້ວ ແບບ ເພິ່ນເຮັດຕາມແບບເລີຍ. ແຕ່ວ່າແນ່ນອນແຫຼະ ເວົ້າເລື່ອງຂະໜາດນີ້ ເວົ້າເລື່ອງຄວາມສູງ ຕົວຢ່າງອັນນີ້ຄືຈັ່ງຊີ້ເນາະ ນີ້ມັກສູງສ່ຳໃດ ນີ້ຝາມັນ ນີ້ບ່ອນນີ້ນີ້ ມັກສູງສ່ຳໃດ ເຮົາກໍຕ້ອງໄດ້ບອກ. ຈອດຄັນສຸດທ້າຍແລ້ວນີ້ ມາແລ້ວນີ້ກໍພັກຜ່ອນ. 5 ໂມງໄອ້ ຈັບໄປພັກຜ່ອນ ມັນຍັງກັນຕັກກະ ດົງຄົວແຈ ສຽງດອກຕໍ ດອກຕໍບອກຍັງໄງ. ຢູ່ຕາກາງ ຢູ່ຕາກາງ ຕາກາງໃຈ ງ່າຍເດ້. ເຢັນໆເດີ ເຢັນໆເດີ ລະວັງເດີ. ມັນໄປເຕີກັບບັນລະເຢະ ຄັນບໍ່ຮອດກໍບໍ່ເປັນຫຍັງ. ກໍເປັນໄດ້ຄືກູຈາດ ຢູ່ດອກຫົກໃບນີ້ ມັນເດີຕາມມັນນອກເລີຍ ມັນເລີຍໄລ່ແຕ້ມເລີຍ ຫົກໃບ. ພັກຜ່ອນບາດນີ້ ຄ່ຳແລ້ວ ຄ່ຳມືດຕື່ນຕາແລ້ວ. ຊິພັກຜ່ອນເລີຍບໍ່? ຢ່າໄປກັດປະຕັງມັນເນາະ ໂອ້ຍ ເປັນຢ່າຈອດພາສາປະຕັງເລີຍປອດ ໂກໂກຍ ເຈົ້າໂກງໃຫ້ກັດ ກໍໃຫ້ຍັນເຍີະໃຫ້ກັດເດີ. ຍັງບໍ່ພັກເທື່ອພີ່ນ້ອງເອີຍ ທາງທີມງານ ທີມງານດື້ ວ່າຢາກຊ້ຳໃຫ້ມັນແລ້ວ ກະແລ້ວແລ້ວນີ້. ສຳລັບເຮືອນໃຫຍ່ນີ້ແລ້ວລະເດີພີ່ນ້ອງ ຍັງແຕ່ມາໃສ່ປານລົມ ແລ້ວກະມຸງເລີຍບາດນີ້. ໄດ້ພັດລົມແລ້ວກໍມຸງເລີຍ ແລ້ວກະທີ່ເຫຼືອແມ່ນພຸ້ນແຫຼະ ເຮືອນຄົວ ຍັງແຕ່ເຮືອນຄົວນີ້. ຍັງເຮັດອັນລູກຕັງອັນນີ້ພີ່ນ້ອງເອີຍ ລູກຕັງອັນນີ້ເພື່ອໄດ້ແອ້ມ ບ່ອນນີ້ມັນຈະໄດ້ແອ້ມເຊີລ່າບ່ອນນີ້. ບ່ອນນີ້ຈະໄດ້ແອ້ມເຊີລ່າບ່ອນນີ້. ເລືອບອັນນີ້ພີ່ນ້ອງເອີຍ ມາບໆ ນີ້ ກ່ອນເລີຍເຕີງເລີຍ. ທີມງານຍັງແທກຢູ່ ບໍ່ພັກຜ່ອນບໍ່ພັກ. ເຈົ້າ ນີ້ ຍັງແທກ ມາຖ່າຍນົກກະແສ ກູກໍໄປແທກ ຈະຫຼອກຍັງຕາໂຕປະລະ ໂມຍັງຕາໂຕເກີດນະ ປະລະ ດຽວເບິ່ງແນ່ນອກ ກໍເດົາຢາ ຢາເນາະ. ຍັງແທກເບິ່ງເສົາວ່າມັນພໍດີບໍ່ ຄັນບໍ່ພໍດີກະ ຖຽງມັນສັ້ນກໍຕໍ່ ມັນຍາວກໍທຸບອອກ ເພາະວ່າເສົາເຮືອນຄົວນີ້ຢາກຈະຕ່ຳແດ່ຈັກໜ້ອຍພີ່ນ້ອງ. ຕາມແບບເສົາເຮືອນຄົວມັນຕ່ຳແດ່ຈັກໜ້ອຍ. ທີ່ຈິງນີ້ເຮືອນບ່າວຕູນນີ້ ມັນບໍ່ໄດ້ແມ່ນຕາມແບບເປະເລີຍພີ່ນ້ອງ ມັນຫຼາຍແບບ ສອງສາມແບບບ່າວຕູນມາປະສົມກັນ. ຄືແບບໜຶ່ງບ່າວຕູນມັກຊະນິດໜຶ່ງ ອີກແບບໜຶ່ງບ່າວຕູນມັກຊະນິດໜຶ່ງ ມາປະສົມກັນຢູ່ນີ້ເດ້ພີ່ນ້ອງເອີຍ ມາປະສົມກັນເດ້. ຕອນນີ້ບໍ່ໄດ້ວ່າແບບດຽວເລີຍ ບໍ່ແມ່ນເດ້ ຄືຫຼາຍແບບບ່າວຕູນມາປະສົມກັນ ກໍວ່າບ່າວຕູນບໍ່ສາມາດໃຫ້ຄົນອື່ນເບິ່ງແບບໄດ້ຫັ້ນນະ ຄືເວລາແນະນຳ ມັນເປັນແບບນັ້ນ. ແຕ່ວ່າຄັນເວົ້າກັບທີມງານຈັ່ງຊີ້ ບ່າວຕູນອະທິບາຍປຸບ ເພິ່ນເຂົ້າໃຈ ເອີ ແບບນີ້ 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 ແບບນີ້. ຕົວຢ່າງວ່າ ໂອເຄ ແບບຫຼັງຄາແນວໃດ ບ່າວຕູນກໍໃຫ້ເບິ່ງແບບຫຼັງຄາ ແບບຫຼັງຄາແບບນີ້ເດີ ຫຼັງຄາເດີ ເຮືອນຄົວແບບນີ້ເດີ ແລ້ວກະທາງໜ້າແບບນີ້ເດີ ປະມານນັ້ນຫັ້ນນະພີ່ນ້ອງເອີຍ. ບ່າວຕູນເອົາແບບມາໃສ່ ມາປົນກັນຫຼາຍແບບເລີຍ. ນີ້ ດັນແລ້ວກໍພັກຜ່ອນເດີ ດັນເດີ ມືດແລ້ວກໍພັກຜ່ອນ ເມື່ອຍ. ດຽວມື້ອື່ນມື້ຮືຈຶ່ງມາເຮັດໃໝ່. ນີ້ ໂອເຄພີ່ນ້ອງເນາະ ກໍສຳລັບຄລິບນີ້ກໍບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ກໍສຳລັບເຮືອນຊານບ້ານຊ່ອງປັດຈຸບັນນີ້ກໍຄື ເຮືອນໃຫຍ່ມັນຕັດລຽບຮ້ອຍແລ້ວ ຍັງແຕ່ເຮືອນຄົວ. ສຳລັບຫຼັງຄາເຮືອນໃຫຍ່ມັນລຽບຮ້ອຍແລ້ວພີ່ນ້ອງ ຍັງແຕ່ຕິດອັນປັ້ນລົມ ມັນມຸງໄດ້ເລີຍພີ່ນ້ອງ. ສະຖານີຕໍ່ໄປກໍຄື ເຮັດເຮືອນຄົວ ແລ້ວກໍມຸງຫຼັງຄາ ແອມຕົວເທິງຫັ້ນ ແອມຝາມັນພີ່ນ້ອງເນາະ. ເລື່ອງກໍ່ນີ້ແມ່ນຍັງບໍ່ທັນໄດ້ເວົ້າພີ່ນ້ອງເນາະ. ຫຼັງຈາກແລ້ວຊ່ວງເທິງກ່ອນ ແລ້ວຈຶ່ງມາກໍ່ນຳຫຼັງພີ່ນ້ອງ. ເອົາ ສຳລັບຄລິບນີ້ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ. ກ່ອນອື່ນໝົດກໍຂອບຄຸນຂອບຄຸນຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆເບິດສູ່ຄູ່ສູ່ຄົນ. ໄປພີ່ນ້ອງ ເຈີກັນມື້ອື່ນ. ສຳລັບມື້ນີ້ສະບາຍດີເດີພີ່ນ້ອງ. ໄປ ບາຍບາຍ.